ດຈາກນ້ຳ. ປາກຖ້ຳແຫຼະຊິ ນີ້ໃຫຍ່ແທ້ນີ້ ຫອມຄັກອັນນີ້ນະ ງາມອະ ເຫຼືອມໆນີ້ ເປັນທີ່ໄວ້ ເປັນຮາກໄມ້ລົງມາແຕ່ເທິງ ໂອ້ຍ ໄປຢູ່ອັນນີ້ 2000 ເພິ່ນວ່າ ເປັນນ້ຳ ຈະເປັນເສັ້ນລົງມາເລີຍ. ອັນນີ້ກໍເປັນຜາຖ້ຳທີ່ເຮົາກຳລັງຊິໄປເນາະ ກັບມາສະມາຊິກສາມຄົນ ຢູ່ໄຮ່ຢູ່ນາຄືເກົ່ານີ້ແຫຼະ ບໍ່ໄດ້ໄປເຮັດຂົນປ່າມື້ນີ້. ນີ້ກໍທາງຍ່າງໄປ. ອາຈານເປັນນ້ອງ ຈະໄດ້ ຈະໄດ້ ນີ້ກໍມາໄດ້ເຄິ່ງທາງໃຫ້ທຸກຄົນ ເອົາແວ່ນ. ມີອີກ ເນາະ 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 ບໍ່ມີຫຍັງເນາະ ຢ້ານກູເດ້ ຢ້ານກູເດ້ ກູຢາກເວົ້າຫຍັງກໍເວົ້າ ກູເວົ້າຄົນດຽວກໍເປັນ ຢ້ານກູເດ້. ນີ້ໆໆ ໜ້າຈະເປັນ ສົງໄສເບິ່ງຈະເປັນອັນນັ້ນ. ໂອ້ ເນາະ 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 ມັນກໍຈະເປັນປາກຖ້ຳ ຫາງເຜິ້ງເນາະ ກະເລີຫາງເຜິ້ງ ເຜິ້ງເດ້ ກະເລີເດ້ ເນາະ. ມາກໍຈະມາພົບເປັນບ້ານເຮືອນເລັກໆນ້ອຍໆເນາະ ໜ້າຈະເປັນເຮືອນຂອງຊົນເຜົ່າ ເຜົ່າເລີຍ ເປັນກະທ່ອມເນາະ ບໍ່ແມ່ນເຮືອນເນາະ ເປັນກະທ່ອມນ້ອຍ ນີ້ເປັນເຮືອນ ເປັນກະທ່ອມແບບໂບຮານ ນັ້ນກໍຈະເປັນ ໜ້າຈະເປັນນ້ຳສ້າງສະໄໝແຕ່ກ່ອນເນາະ ແຕ່ກ່ອນເຂົາເຈົ້າໃຊ້ນ້ຳສ້າງ. ສຽງເຢັນໆ ຕຸບຕັບ ຕຸບຕັບ. ອັນນີ້ກໍຈະເປັນ ສຽງງົວເຂົ້າໄປໃນໝົດ. ອັນນີ້ກໍຈະເປັນບ່ອນທີສອງ ສະຖານທີ່ຄືຄ້າຍໆຄືກັນ ແຕ່ວ່າຈະແຕກຕ່າງ ນີ້ ຈະແຕກຕ່າງເນາະ ເພາະວ່າອັນນີ້ມັນຈະບໍ່ເລິກກວ່າບ່ອນເມື່ອກີ້ນີ້ ບ່ອນເມື່ອກີ້ມັນຈະເລິກກວ່າ. ນີ້ເຢັນ ເຂົ້າມາຮູ້ສຶກເຢັນຫຼາຍ. ອໍ ເດ້ ອັນນີ້ກໍໜ້າຈະເປັນດິນເຈື່ອນວ່າອີກ ເຢັນຄັກຂະໜາດເລີຍໂປ້. ອັນນີ້ກໍຈະເປັນຮູເນາະ ຮູຂຶ້ນໄປ ໂອ້ ເປັນຮູ ເປັນໂພງເນາະ ຊອກ ໂອ້ ໂຄດງາມເຂົ້າກ້ອງ ເປັນ ໂອ້ ຮູເຂົ້າໄປ ເຍືອງເບິ່ງເນາະ ເອົາໄຟເຍືອງເບິ່ງ ເຍືອງເບິ່ງ ເຍືອງເບິ່ງ ເຍືອງໄຟເບິ່ງ ມີຫຍັງ ຮູຕົວເລິກໆ ອໍ ເຮີ້ຍ ເລິກປີນຫັນຂຶ້ນໄປເຮີ້ຍ ໃຫ້ກ້ອງທຳຜາ ເຢັນເນາະ ອັນນີ້ຈະເປັນຮູຂຶ້ນໄປເລີຍ ດິນຫີນເນາະ ຂີ້ຫີນເຈື່ອນ ໃຫ້ມີຄົນມາກໍບໍ່ຈັກ ຫຼືວ່າມີ ອໍ ເຢັນ ເຮີ້ຍ ເຫຼືອມໆ ເຮີ້ຍ ຂຶ້ນໄປຈິ ຕອນນີ້ເຮົາຈະພາທ່ານຜູ້ຊົມໄປ ພາທ່ານຜູ້ຊົມຂຶ້ນໄປ ປີນຂຶ້ນໄປເນາະ ມີແສງເຫຼືອມໆຢູ່ຂ້າງໃນ ຈະມີຫຍັງ ຂຶ້ນມາຮອດແລ້ວຕອນນີ້ ເຍືອງເບິ່ງ ເຍືອງເບິ່ງ ໂອ້ ເຫຼືອມໆ ເຫຼືອມໆ ຊິພາທ່ານຜູ້ຊົມໄປເບິ່ງ ຈະໄດ້ ໂອ້ ພຸ້ນນະ ອັນນີ້ກໍເປັນເຫຼືອມໆນະນີ້ ຫີນເຫຼືອມໆ ໂອ້ ຫີນເຫຼືອມໆ ເອົ້າ ບໍ່ ອັນນັ້ນ ຊິພາຜູ້ຊົມເຂົ້າໄປເບິ່ງຈົນຈີ່ໃສ່ ຍັງໆໆ ນີ້ເນາະ ຈະເປັນເຫຼືອມໆເລີຍ ເຫຼືອມໆ ມາ ເປັນຄືເພັດຄືພອຍນີ້. ເຮົາກໍເຂົ້າມາຍ່າງຕໍ່ໄປ ໂອ້ຍ ໂອ້ຍ ບໍ່ໃຫ້ຢູ່ ກູຢ້ານລົມ ມັນເປັນຕາຢ້ານເນາະ ທຸກຄົນ ຫົວໃຈກໍເຕັ້ນຕຶກຕັກຕຶກຕັກຢູ່. ເປັນຕາຢ້ານ. ຊິຄຸ້ມກັບເອົາຫຳມາລ້ຽງແບບນີ້ບໍ່? ນີ້ເນາະ ໂອ້ໂຫ ຮະ ໂອ້ ຢ້ານແມ່ນສະເທືອນລະເລີລົງໂລດ. ໂອ້ ເປັນຕາຢ້ານຢູ່ເດ້. ໂອ້ ຕອນນີ້ກໍໄຫວ້ພະໄຫວ້ເຈົ້າ ຂໍຢ່າໃຫ້ມີອີ່ຫຍັງເກີດຂຶ້ນ. ໂອ້ ແມ່ນອະເລີ ເຍິງເບິ່ງດູ ອະລະມີກະເປົາວ່າ ເດຊະ ບໍ່ຮູ້ເວີຍ ອັນນັ້ນກໍບໍ່ຮູ້ວ່າເປັນຫຍັງເນາະ. ໄປເບິ່ງເນາະ. ຍັງໄຟ ແມ່ນຫຍັງອັນນີ້ນະ? ໂອ້ ແມ່ນເລີມີອັນນີ້ເວີຍ ເປັນຕາຫົວໃຈເຕັ້ນຕຶກຕັກຕຶກຕັກ ເປັນຕາຢ້ານ. ແມ່ນຫຍັງ ຄືແບບເຮືອນວ່າອີ່ຫຍັງ. ອໍ ມາ ປານບອກຂຶ້ນມາຄົນດຽວກໍຢ້ານ. ໂອ້ ອັນນັ້ນເປັນເສົາອີ່ຫຍັງວະນະ? ໂອ້ ເສົາອີ່ຫຍັງ? ອໍ ນີ້ເນາະ ເປັນພາບລວມຂອງປາກຖ້ຳນີ້ເນາະ. ອໍ ເອົາເດ້ ມີນ້ຳຍ້ອຍຢູ່ເນາະ. ນ້ຳຫີນຜາຈະເປັນນ້ຳຍ້ອຍຢູ່ ສວຍສົດງົດງາມ. ນີ້ ອັນນີ້ຈະເປັນເສົາ. ການລຸຍຂຶ້ນໄປ ການປີນເຂົ້າ ລຳບາກແນ່. ໂອ້ ໂທ້ ໂທ້ ໂທ້. ນີ້ເນາະ ຄວາມສູງຂຶ້ນມາ ໄຕ່ຂຶ້ນມາໄມ້ຜາ. ໂອ້ຍ ອໍ ຫຼືວ່າໂຫດປານນີ້ລະ. ແມ່ນບໍ່? ປ້າ ນີ້ຈະຂຶ້ນກະຈອບ. ເອົ້າ ມຶງວ່າກູບໍ່ໄປວະນີ້. ໂອ້ ໂອ້ ໂທ້ ໂອ້ ໂອ້. ລຸຍຫາໄປເລີຍເນາະ ຕອນນີ້ບໍ່ສົນຫຍັງແລ້ວ. ໂອ້ຍ ເມື່ອຍ. ອັນນີ້ບໍ່? ຢູ່ ມັນເປັນປ່າ ຄືບໍ່ມີຄົນຂຶ້ນມາ. ໄປຖ່າຍຄລິບຫວາ? ວ່າຊິເຂົ້າໄປເບິ່ງຄລິບຢູ່ຖ້ຳ ຖ່າຍຄລິບຢູ່ຖ້ຳເປັນຈັ່ງໃດ. ນີ້ກ່ອນ ຍ່າງໄປເລື້ອຍໆ ລົງໄປເຫັນມັນບໍ່ແມ່ນທາງ ບໍ່ໄດ້ຂຶ້ນມາສູ່. ໂອ້ໂທ້ ກອງ. ເຮົາຢູ່ຂ້າງໜ້ານີ້ເລີຍ ໜ້ານີ້ເດ້ ໜ້ານີ້. ແລ້ວຊິໄປແລ້ວ. ເອົາ ກະລົງທີ່ນີ້ເຈ ລົງຕັ້ງເກົ້າອັນ ລຳບາກປານນີ້. ໂອ້ ໂອ້. ຫີນເປັນຕາຢ້ານແທ້ສູ. ອັນນີ້ແທ້ໃສ. ໂອ້ ປອກເກີບ. ມາໄດ້ແມ່ນເລີຍເດ້. ເມື່ອຍຫຼາຍຕອນນີ້ ຍ່າງຊອກຖ້ຳຈົນຫາກະຈິເຫັນຕອນນີ້ເນາະ. ນີ້ປາກຖ້ຳກະຢູ່ຫັ້ນ ທາງເຂົ້າຖ້ຳພະ ຊອກເບິ່ງດົນໆ ຈົນປະມານ 3-4-5 ຊົ່ວໂມງ. ໂອ້ ເພາະວ່າດົນແລ້ວບໍ່ໄດ້ມາກະ ໂອ້ ເປັນຫຼາຍປີແລ້ວ. ມື້ນີ້ກໍໄດ້ມີໂອກາດຈັ່ງມາ. ຕອນນີ້ກໍເມື່ອຍຫຼາຍ ເມື່ອຍແຮງ. ໂອ້ ຍ່າງລົມບຸກຄຸກຄານ. ເດ້ ແມ່ນກໍລອຍເປີດທາງໄປກະເບິ່ງເອົາຄວາມລຳບາກຈັກສ່ຳໃດແລ້ວນີ້. ຈັກຊິພວມກັບເອົາຫຳມາສ່ຽງຫຼືບໍ່. ຍ່າງມາເລື້ອຍໆ ຢູ່ທີ່ນີ້ຂອງແທ້ຊະ. ບໍ່ເຫັນກະເອເຫັນໂອ້ຍ ແປແຕ່ຊິຕາງຂຶ້ນຊະ. ເດ້ ຕາງເຂົ້າເສຍແຕ່ອັນເຕີຫັ້ນໄດ໋. ຕອນນີ້ກະໄດ້ມາຮອດປາກຂອງຖ້ຳແລ້ວເນາະ. ໂອ້ຍ ເມື່ອຍຫຼາຍ ຊອກຈົນຕາຕີຕາລານກໍບໍ່ເຫັນ ຫາກໍມາເຫັນຕອນນີ້ດູ. ອັນນີ້ກໍເປັນປາກຖ້ຳ ເບິ່ງທາງຂຶ້ນບໍ່ໃຫ້ຈື່ນະໄດ໋ ປານປ່າຊີ້ນະ ມັນບໍ່ໄດ້ກ້ຽງບໍ່ໄດ້ອີ່ຫຍັງໄດ໋ນີ້. ໂອ້ ນີ້ກໍຍ່າງລົງມາເນາະ ໜ້າຈະເປັນທາງຂຶ້ນ ໜ້າຈະເປັນໂຕນີ້ແທ້. ນີ້ ໜ້າຈະເປັນທາງຂຶ້ນແທ້ ມັນກໍເປັນແນວນີ້. ຢ່າວ່າແຕ່ທາງຂຶ້ນເລີຍ ເປັນແບບນີ້. ໂອ້ ໄປຈິຮູ້. ນີ້ ອັນນີ້ກໍເຂົ້າມາຮອດແລ້ວ. ມາ ຊິພາທຸກຄົນເຂົ້າໄປຊົມເບິ່ງຂ້າງໃນມັນເປັນແນວໃດ ວ່າຊິເປັນແນວໃດ ຄຸ້ມຄ່າກັບມາບໍ່. ແຕ່ກໍຢ່າລືມກົດຕິດຕາມນະເດີ ຄວາມສ່ຽງທີ່ມາ ຖ້າບໍ່ເຮັດຍອດວິວຂຶ້ນນີ້ ຂໍໃຫ້ໄດ້ຈັກ 100,000 ວິວກໍດີໃຈສຸດແລ້ວ ຄຸ້ມຄ່າແລ້ວມາສ່ຳນີ້ນະ. ໂອ້ ມື້ນີ້ ຕອນນີ້ກໍມາຮອດປາກຖ້ຳແລ້ວ ຊິພາຜູ້ຊົມເຂົ້າໄປກວດສອບເບິ່ງວ່າ ມີອີ່ຫຍັງໜ້າສົນໃຈບໍ່. ຕາມທີ່ເບິ່ງກໍ ໂອ້ ງາມຫຼາຍ. ອັນນີ້ກໍເປັນປາກຖ້ຳ ວິວງາມໆ ນີ້ ເອົາ ອາກາດກໍເຢັນໆ. ອັນນີ້ກໍຈະເປັນ ນີ້ ຊອກເປັນຫີນແຫຼມໆ ຈາກນ້ຳຢົດ. ນີ້ເປັນອີ່ຫຍັງ ເຂົາເຈົ້າຂຽນອີ່ຫຍັງໄວ້ ເປັນຊື່ບໍ່ ອີ່ຫຍັງບໍ່ຮູ້ ອັນນີ້ກໍບໍ່ເຂົ້າໃຈເນາະ ເປັນພາສາອີ່ຫຍັງ. ຊິພາຜູ້ຊົມເຂົ້າໄປເບິ່ງ. ອັນນີ້ກໍໂຄມທີ່ກຽມ ມັນກໍເປັນໂຄມໄຟເນາະ ນີ້ ຈະເປັນຮູລົງໄປ ນີ້ເປັນຮູ ພາເຂົ້າໄປເບິ່ງເດີ. ນີ້ກໍຈະ ອັນນີ້ກໍຈະເປັນ ນີ້ ອັນນີ້ຈະເປັນເຫວເລິກໆລົງໄປເນາະ. ນີ້ເລິກຂະໜາດເລີຍ ເລິກຂະໜາດ ດູ ໂອ້ ຕົກລົງໄປຊີ້ ພຸ້ນນະ. ໂອ້ ເປັນຕາຢ້ານອີ່ຫຼີ. ພໍໄດ້ຫີນຜາແຫຼມໆ ຊິພາຊົມທຸກຈຸດທຸກມຸມ. ນີ້ກໍຈະເປັນຫຍັງບໍ ຫີນນ້ຳຢົດ ຢົດມາແຕ່ພຸ້ນ. ຄວາມສວຍຄວາມງາມ ນີ້ ນີ້ຈະເປັນໂພງ. ເອົ້າ ຕັນແລ້ວ. ຊິພາຂຶ້ນມາເບິ່ງທາງເທິງພຸ້ນ. ອັນນີ້ກໍເປັນເກັດເປັນຫີນ. ໂອ້ ເບິ່ງດູ ເປັນອັນອີ່ຫຍັງ ໂອ້ ນີ້ ເປັນເກັດ ເປັນເກັດຢູ່ ຄືພະຍານາກນີ້. ໂອ້ ໂອ້ ເຈີອີ່ຫຍັງລະເນຍ? ປ້າ ຫີນເຫຼື້ອມ ປານເພັດພຸ້ນນະ. ໂອ້ ຜູ້ຊົມເອີຍ ເຫຼື້ອມມາບມີບ ມາບມີບ ມາບມີບ. ໂອ້ ປ້າ ບິ່ງພີ້ນະ ບໍ່ຮູ້ວ່າທ່ານຜູ້ຊົມເຫັນບໍ່ເນາະ. ນີ້ເຮົາຈະຫຍຸ້ງນ້ອຍໆເອົາ ນີ້ໆ ເຫຼືອມໆ ມີໆ ເຫັນບໍ່ ເຫຼືອມໆ ມີໆ. ນີ້ເຮົາຫຍຸ້ງໄຟໃສ່ກໍຈະເປັນເຫຼືອມ ບໍ່ວ່າເກີດຈາກຫຍັງ. ແຕ່ນ້ອຍມາກໍບໍ່ໄດ້ສັງເກດເບິ່ງ. ໃຫ້ມຶງບໍ່ໄດ້ຖ່າຍບໍ່ພະຊິນ້ອຍ? ບໍ່ ກູບໍ່ຖ່າຍ ກູກໍບໍ່ຖ່າຍ ແຕ່ວ່າຢູ່ກັບລະພະ ຢູ່ໃນ ໂອ້ ເຫັນແລ້ວຂອງດີ. ໂອ້ ພີ້ນະເຫຼືອມ ຫໍມາມີມາ ພີ້ນະ ຊົມເລີຍ ນີ້ຈະຊູມໃຫ້ເບິ່ງໃກ້ໆເລີຍ ແບບເຫັນກັບຕາ ຄືແບບມາເຫັນກັບເຮົາເລີຍນີ້. ນີ້ ໂອ້ ເປັນເກັດເປັນແຫຼມໆ ເຫຼືອມ ປໍ ເຫຼືອມມາບໆຢູ່ເລີຍ. ເຫຼືອມມາບມີບມາບມີບຢູ່ເລີຍ. ຖ່າຍກ່ອນ. ນີ້ຈະເປັນຖ້ຳພະ ນີ້ໆໆໆ ເປັນຖ້ຳພະເນາະ ແຕ່ເຮົາກໍບໍ່ໄດ້ຖ່າຍພະລົງນີ້. ຕັ້ງແຕ່ສະໄໝຍັງບໍ່ຮູ້ ຍັງເຫຼືອ ສະໄໝບູຮານພຸ້ນແຫຼະ ເຂົາເຈົ້າເອົາມາວາງໄວ້ນີ້ແຕ່ດົນແລ້ວ. ຂຽນວ່ານ້ຳດື່ມບໍລິສຸດຫຼັກຊາວ ກາດອກໄມ້ຍັງບໍ່ມີ. ໂອ້ ອັນນີ້ນ້ຳດື່ມຕົວ ອັນນີ້ນະແມ່ນບໍ່? ປໍ ນ້ຳດື່ມ ນ້ຳດື່ມ. ໂອ້ ເປັນແກ້ວເປັນເກັດອີກ ເບິ່ງອີກນະ ເປັນເມັດຊາຍອີກ. ນ້ຳດື່ມບໍລິສຸດຫຼັກຊາວ ແຕ່ປີໃດບໍ່ຮູ້ ຜະລິດປີໃດກໍເບິ່ງອ່ານວ່າ ອຢ ສະອາດ ບໍລິຄຳໄຊ. ໃຜເຄີຍເຫັນນ້ຳດື່ມໂຕເກົ່າໃນນີ້ຄືຊິຮູ້ເນາະ ຈະເປັນແບບເຄືອບໄປດ້ວຍ ນີ້ ນ້ຳຫີນຍ້ອຍປອກໆ ນີ້ ນີ້ໆ ນ້ຳຫີນນີ້ ນ້ຳຫີນຍ້ອຍນີ້ ໂຕນີ້ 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 ໃສ່ລະ ໂຕນີ້ຈະຍ້ອຍລົງນີ້ ປັບ ນີ້ຍ້ອຍລົງເລີຍ. ຂ້າງໃນມັນຊິ ຖ່າຍອີກບຶດໜຶ່ງ ຍ້ອຍລົງມາ ງາມ ມີຫີນງາມ ເປັນ ສັດງາມໆເລີຍເນາະ ຫີນເຮືອງແສງ ນີ້ ໂອ້ ງາມ ຢູ່ແຖວນີ້ມີພະມີຫຍັງເນາະ ມີຄົນທັກເຂົ້າມາ ຂໍພອນມາຫຍັງກໍບໍ່ຮູ້ ຂຽນໄວ້ ນີ້ເປັນລາຍເລີຍເນາະ ໄປໂຄມກໍຢາກໄຟໝົດເລີຍ. ນີ້ ອັນນີ້ ອ່ານເລີຍ ນີ້ຈະເປັນ ອ່ານເອົາເອງເລີຍ ຫີນຜາເນາະ ແຫຼມໆເລີຍ ໂອ້ ແຫຼມໆເລີຍ. ອາກາດກໍເຢັນຢູ່ໃນນີ້ ບໍ່ອຶດອັດເນາະ ເຂົ້າມາແລ້ວກໍ ເຖິງຈະເປັນຖ້ຳແຕ່ກໍບໍ່ອຶດອັດ ເຢັນ. ກາບພະກ່ອນ. ນີ້ໆ ຊິພາເຂົ້າໄປເລິກໆເນາະ ຊິເປັນ ໂອ້ ເຢັນຂະໜາດ ລົມເຢັນໆໆ. ອັນນີ້ແຫຼະ ນີ້ແຫຼະ ຂອງແທ້ນະ ນີ້ໆໆ ຕົວນີ້ແຫຼະ. ງາມດີ ອັນນີ້ກໍໜ້າຈະເກີດຈາກນ້ຳທີ່ມັນຍົດມັນຢ່ອນລົງມາຫຼາຍປີ ຫຼາຍພັນປີ ມັນຈະບໍ່ຮູ້ເນາະ ແຕ່ວ່າສ້າງປັນແຕ່ງເຮົາຂຶ້ນມາໃຫ້ເຮົາເບິ່ງຈັ່ງຊີ້. ອັນນີ້ເປັນຫີນ ເບິ່ງແລ້ວຄືກັບ ໜ້າຈະເປັນອັນນ້ຳຍ້ອຍຫຼາຍປີເນາະ ບໍ່ນັບບໍ່ຖ້ວນເນາະ ຄິດໃສ່ວ່າ ນ້ຳຢົດໜຶ່ງມັນຢົດເທື່ອລະນ້ອຍ ເທື່ອລະນ້ອຍ ຈົນສະສົມເປັນກ້ອນໃຫຍ່ໆ ສວຍງາມໃຫ້ເຮົາເບິ່ງເປັນແບບນີ້ເນາະ. ເຮົາກໍບໍ່ຮູ້ວ່າມັນຈັກຕື້ປີ ຈັກກີ່ປີກໍບໍ່ຮູ້. ນີ້ ອັນນີ້ຈະເປັນເສົາຢູ່ເນາະ ໂອ້ຍ ເສົາຢູ່ ອັນນີ້ກໍ ນີ້ ອັນນີ້ກໍອັນໜຶ່ງ ເປັນຄືແບບຮູບຊ້າງ ຫຼື ຮູບອີ່ຫຍັງບໍ່ຮູ້ເນາະ. ໃຫ້ເບິ່ງໃກ້ໆເລີຍ ຫີນນີ້ມັນຈະເຫຼື້ອມເນາະ ເຫຼື້ອມມີບໆ ເຫຼື້ອມຄືເພັດນີ້ ຄືແບບມີຄົນຕົກແຕ່ງນີ້ ແຕ່ກໍບໍ່ແມ່ນ. ນີ້ໃຫ້ເບິ່ງເລີຍ ຮູ້ສຶກວ່າ ແຕ່ເຂົ້າມາໄກປານນີ້ກໍບໍ່ໄດ້ອຶດອັດ ບໍ່ໄດ້ອີ່ຫຍັງ ຫາຍໃຈໂລ່ງສະບາຍເຢັນຢູ່. ນີ້ ເຫຼື້ອມໆແບບນີ້ ນີ້ ເຊລຟີ. ຫຼາຍປີຫຼາຍອັນນັ້ນເນາະ ກໍຈະເປັນນີ້ ຖ່າຍຮູບ ນີ້ ເຮົາເຂົ້າໄປເບິ່ງຂ້າງໃນອີກ ມາກັບໝູ່ຄົນນີ້. ອໍ ເບິ່ງຊ່ອງທາງເຂົ້ານີ້ ຄວາມແຄບນີ້ ກໍຊິປະມານນີ້ແຫຼະ ເປັນຫີນ ງາມໆ ກຸບມາແຕ່ທາງນີ້ ເປ້ແລ້ວກຸບມັນກໍໄດ້ທີ່. ນີ້ ເຮົາຊິພາຜູ້ຊົມເຂົ້າ ໂອ້ ພີ້ນະ ເຫຼື້ອມເລີຍ ຫີນນີ້ນະ ແປກປະຫຼາດ ບໍ່ເຄີຍເຫັນ. ຈັບເບິ່ງເດ້ ນີ້ ເຫຼື້ອມໆ ນີ້. ຄຸ້ມຄ່າຢູ່ທີ່ມາ. ໂອ້ ເຫັນແບບນີ້ລະ ຮູ້ສຶກວ່າແບບອັດສະຈັນເນາະ. ນີ້ກໍເປັນຮູບ ຄືຮູບອີ່ຫຍັງ ຮູບປັ້ນ ຄືຟັນອີ່ຫຍັງ ຄືແຂ້ວອີ່ຫຍັງ. ເບິ່ງພີ້ນະ ເບິ່ງໃກ້ໆເລີຍ. ເຮີ້ຍ ເຂົ້າໄປອີກບໍ່ເຮີ້ຍ? ເອີ ເອີ ມາອີກແນ່ເຮີ້ຍ. ນີ້ ມັນຊິເປັນຫີນ. ໂອ້ໂຫ ເຫຼື້ອມໆ ເອີ ນີ້ ເຫຼື້ອມມາມີບ ມາມີບ. ອໍ ຫີນພີ້ນະ ເປັນຄື້ນ ເປັນຄື້ນເລີຍພີ້ນະ. ໂອ້ ອັດສະຈັນ. ມອງໃກ້ໆເລີຍເຮົາ ເກັບທຸກມຸມ. ປໍ ຂອງງາມ. ອັນນີ້ຊິຂໍຖ່າຍຮູບ ຂອງງາມ. ເປັນຕາຢ້ານຢູ່ນະ ຮູ້ສຶກຫຼອນໆ ຢ້ານໆ. ນີ້ກໍຈະເປັນລູກ ຫຼືອີ່ຫຍັງວະ. ໂອ້ ເຂົ້າມາ ໂອ້ ອັນນີ້ແມ່ນຫຍັງເກາະ? ເຮີ້ຍ ອັນນີ້ແມ່ນຫຍັງວະ? ອໍ ອັນນີ້ແມ່ນຫຍັງຄຳ? ນີ້ ໂອ້ ທີ່ນະ ໜ້າຈະເປັນຮາກໄມ້ເນາະ. ໂອ້ ນີ້ ອໍ ນີ້ນະ ຈະເປັນຮາກໄມ້ເນາະ. ມີໃຜເຂົ້າມາບໍ່ເນາະ? ເປັນຕາຢ້ານເນາະ. ເກີດເປັນຮາກໄມ້ລົງມາແຕ່ເທິງພຸ້ນ. ໂອ້ ນີ້ນະ ຢູ່ກັນເລີຍ. ອໍ ນີ້ ເປັນຮາກໄມ້ ນີ້ກໍຈະເປັນຮາກໄມ້. ໂອ້ ອັນນີ້ກໍຈະເປັນຕຸກແກເນາະ ເປັນເຈົ້າທີ່ບໍ່ນີ້? ບໍ່ ນີ້ຕຸກແກ. ຂໍອະນຸຍາດແດ່ເດີ. ໂອ້ ຕາຢ້ານອັນນີ້ນີ້ ຕຸກແກນີ້. ໂອ້ ມັນກໍຢູ່ຂອງເພິ່ນ ເຮົາບໍ່ກວນເນາະ ເຮົາກໍອະນຸຍາດຖ່າຍ. ໂອ້ ນີ້ມີຄົນເຂົ້າມາຮອດພີ້ນະ ຂຽນໜັງສືອີກນີ້ນະ. ໂອ້ ອີເນາະ. ເອີ ດິ ເຫັນແລ້ວ ແມ່ນອີ່ຫຍັງອັນນີ້? 2001 ຫຼັກ 5 ເພິ່ນວ່າ ອ່ອນຈັນ ອ່ອນຈັນອີ່ຫຍັງລະ? ໂອ້ ນີ້ ເປັນເຂົາເຈົ້າຂຽນເນາະ ຈະເປັນສະເປສີດບໍ່? ແຕ່ຕັ້ງແຕ່ປີ 2000 1 ພຸ້ນນະ ເຂົາເຈົ້າເຂົ້າມານະ. ອໍ ນີ້ເປັນຊື່ ນີ້ ອັນນີ້ປີ 2014 ອັນຜູ້ນີ້ເຂົ້າມານະ ແຕ່ລະຄົນເຂົ້າມາ ເຂົາເຈົ້າຂຽນໄວ້ ວັນທີ 25. ອໍ ເປັນຊື່ຫຼາຍນະ ບໍ່ຄິດບໍ່ວ່າຈະມີຄົນເຂົ້າມາພີ້. ອັນນີ້ມີອັນອີສັນ ໂອ້ ປີເຂົ້າມາແຮງໂລ່ງນະ ທາງນີ້ບໍ່ຮູ້ສຶກຈັກເທື່ອ. ອາດຈະເປັນສຸດແລ້ວບໍ່ອັນນີ້ ສຸດແລ້ວວະຫັ້ນນະ ນະ ສຸດແລ້ວ. ອໍ ພີ້ ມີໃສ່ທອງຄຳ ໝູ່ເພິ່ນວ່າເຫັນທອງຄຳ ຈະໄປເບິ່ງ ໃສ່ ເປັນເຫຼືອງເຫຼືອງ ຄືຈັ່ງທອງຄຳ ເຫຼືອງທອງຄຳ ເພິ່ນວ່າເປັນນຳແສງໂຄມທອງຄຳ ທອງຄຳ. ໂອ້ ສຸດນີ້ ອໍ ອັນນີ້ໃຫ້ເບິ່ງຄວາມງົດງາມນະພີ້ນະ ພີ້ ພີ້ ອອກໄປຂ້າງນອກແລ້ວໄດ້ບາດນີ້ ບໍ່ກ້າເຂົ້າໄປ ທາງເຂົ້າ ໂອ້ ງາມໆ ອັນນັ້ນ ເຂົ້າໄປເລິກຫຼາຍກໍບໍ່ໄດ້ ເປັນມີຮູ ມີທາງເຂົ້າ ໄປແມ ໄປແມ. ໂອ້ ງາມ ເບິ່ງພີ້ນະ ໄປເລີຍແມ ພີ້ນະ. ໂອ້ ໃສ່ມາເບິ່ງອີກນະ ຄຸ້ມຄັກ ເຫຼືອງໆ ອີກນະ. ໂອ້ ໜ້າຈະເປັນນ້ຳຕົກເນາະ. ອໍ ນີ້ເປັນຄືຮູບອີ່ຫຍັງ ຈະເປັນທາງໄປເຂົ້າໄປເລິກໆອີກ ບໍ່ຮູ້ວ່າຈະມີຫຍັງ. ໂອ້ ໃສ່ມາອີກ ອໍ ຄຸ້ມຄັກ. ໂອ້ ຂຶ້ນໄປອີກເນາະ. ນີ້ກໍຮູ້ສຶກວ່າຢ້ານຢູ່ເນາະ ແຕ່ກະໃຈມັນ ອໍ ພີ້ນະ ມີຄົນເຂົ້າມາໃນພີ້. ໂອ້ ພີ້ ເຂົ້າມາ ໂອ້ ງາມ ພີ້ແຂ້ງເຖິງເນາະ. ອັນນີ້ກະ ອໍ ເປັນຄືແບບອີ່ຫຍັງເນາະ ມາເບິ່ງ ເປັນຄືແບບ ເປັນຄືເຮືອນກຸບລົງນີ້ ເປັນຫີນເນາະ. ອໍ ຈະເປັນຫີນ ເປັນຫີນໝົດ. ເປັນຄືຮູບພະຮູບອີ່ຫຍັງ ເປັນຫີນ ເຂົາເຈົ້າຂຽນປີໃດ ມາມື້ໃດ. ກໍຈະເປັນສຸດຖ້ຳແລ້ວເນາະ ອັນນີ້ກໍເນາະ. ຢູ່ໃນນີ້ບໍ່ມີອາກາດເຂົ້າມາ ຮູ້ສຶກຫາຍໃຈຟືດໆ. ນີ້ ໜ້າຈະສຸດແລ້ວຕິ ກໍສຸດແລ້ວ. ໂອ້ ເບິ່ງງາມໆ ພີ້ນະ ເບິ່ງພີ້. ອໍ ອັນນີ້ເປັນເສັ້ນເລີຍນີ້ນະ ໂອ້ນະ ເປັນເສັ້ນມາເລີຍນີ້. ໂອ້ໂທ້ ໂອ້ນະ ໂອ້ ໂຄດງາມນີ້ ນີ້ຈະເປັນເສັ້ນລົງມາເລີຍ ນີ້ ນີ້ເສັ້ນ ເປັນເລື່ອມໆ ໃນເສັ້ນຕົວນີ້. ຫາເລີຍ ເປັນເສັ້ນໝົດອັນນີ້. ຖ່າຍໄວ້ ເພິ່ນວ່າເຫັນໂຕອີ່ຫຍັງເນາະ ເພິ່ນໝູ່ເພິ່ນວ່າເຫັນໂຕ ຢູ່ໃສ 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 ໂຕອີ່ຫຍັງ? ໂອ້ ນີ້ ໂອ້ ແມງອີ່ຫຍັງ? ແມງປະລູວະ ແມງປະລູຕົວແລກໄປກວນມັນນີ້ ນີ້ ໃຫ້ເບິ່ງໃກ້ໆເນາະ. ໂອ້ ມີເປັນພັນຕີນພຸ້ນ ໂອ້ ເປັນຕາຢ້ານເນາະ ຂົນລຸກເລີຍ. ດຽວຊິຖ່າຍໃຫ້ເບິ່ງເດີ ຊູມເຂົ້າໄປໃຫ້ເບິ່ງ. ຕາຢ້ານໂຕນີ້ ຂົນລຸກ. ນີ້ ບໍ່ກ້າເຂົ້າໃກ້ ຊູມໃຫ້ເບິ່ງ. ຕອນນີ້ກະຊິຍ່າງອອກ ເບິ່ງກຸບກະພັງເບິດ. ກະເລີ່ມຍ່າງອອກແລ້ວ ບໍ່ໄຫວ. ຮູ້ສຶກວ່າຢ້ານເນາະ ແຕ່ກະຮູ້ສຶກຕື່ນເຕັ້ນ. ຊິຖ່າຍຕອນອອກຍາວໆເລີຍ ຖ່າຍຄລິບ. ໂອ້ ສຽງອີ່ຫຍັງ? ສຽງນ້ຳຕົກ. ໂອ້ ໄດ້ຍິນສຽງຫຍັງປົກເມື່ອກີ້ນີ້ ຕື່ນເບິດ. ໂອ້ ຕົກໃຈເບິດ ສຽງອີ່ຫຍັງປຸກໜຶ່ງເມື່ອກີ້ນີ້. ກະເລີ່ມຍ່າງອອກແລ້ວ ມັນຊິຖ່າຍອອກມາວ່າເປັນຈັ່ງໃດ ໂຄມກັບໄຟຊິໝົດ. ແປ້ນນັ້ນແຫຼະ ປາກ້ອນຕະຫຼອດ ກູເລີຍບໍ່ໄດ້ເຫັນແຕ່ມຶງ. ໂອ້ ແຖວນີ້ໂຄດເຢັນເລີຍ ເຢັນຕອນນີ້. ປາຟອມເດຍ ແມ່ສະຈັ່ງຖ່າຍ ຄ່ອຍເຫັນມຶງຈ້າ. ນີ້ ຕອນນີ້ກໍມານອກ ເຢັນ ຮູ້ສຶກເຢັນ ເຢັນ ເຢັນ ເຢັນ. ໂອ້ ຮູ້ສຶກເຢັນຫຼາຍ ຮູ້ສຶກເຢັນຫຼາຍ. ໜ້າຈະເປັນແບບ ເປັນຍ້ອນຮາກໄມ້ຢັນລົງມາ ເຢັນ ເຢັນ. ໂອ້ ແມ່ນທອງຄຳບໍ່ອັນນີ້? ເປັນອີ່ຫຍັງເຫຼືອງໆ ເຫຼືອມເປັນສາຍໄປ ສາຍລົງມາກໍມາຈອດຢູ່ບ່ອນເຕົາ. ນີ້ໃຫຍ່ແທ້ນີ້ ນີ້ແຫຼະອັນເຫຼືອມໆໃຫຍ່ສຸດ. ເປັນແຂ້ວ ທີ່ເຂົ້າມາເລິກທີ່ສຸດ ໝ່ອງທີ່ແບບສະດຸດຕາຄືແຖວໆນີ້ນະ ສະດຸດຕາຫຼາຍແຖວນີ້. ໂອ້ ຫອມຄັກອັນນີ້ນະ ງາມອີ່ຫຼີ ເບິ່ງແບບ ເບິ່ງຈັ່ງໃດກໍບໍ່ເປັນຕາເບື່ອ. ຮອຍເຂົ້າໜົມສະໄໝແຕ່ກີ້ ນີ້ງາມເລີຍ ເປັນຫີນ ຫີນເຫຼືອມ ບໍ່ໄດ້ເກັບເອົານະ. ບໍ່ຮູ້ວ່າໃຊ້ເວລາຈັກກີ່ປີເນາະ ຈັກກີ່ຕື້ປີຈຶ່ງຊິເປັນກ້ອນໃຫຍ່. ເຫຼືອມໆນີ້ ແປກຕາດີ. ງາມ ພຸ້ນນະ ເບິ່ງຈັ່ງໃດກໍຮູ້ສຶກວ່າງາມ. ຕົວນີ້ແຮ່ງເປັນອັນນັ້ນ ກໍຍ່າງອອກມາຮອດປາກຖ້ຳແລ້ວ. ໂອ້ ໂອ້ໂຫ ຫົວທຸ່ມໄດ້ຕະຫຼອດເລີຍ ຫຼາຍ. ສາສະໜາເປັນທີ່ໄວ້ໃຫ້ຄົນເຮົາໄວ້ ແຕ່ 2004 ພຸ້ນນະ ເຂົາເຈົ້າຂຽນອັນນີ້ນະ. ອໍ ເຂົາເຈົ້າຂຽນວ່າ ຂໍຢ່າທຳລາຍເນາະ ກໍຄືຢ່າທຳລາຍສິ່ງຢູ່ໃນນີ້ ບໍ່ວ່າແຕ່ເປັນຫຍັງນີ້ ຂຽນຢູ່ຫັ້ນ. ກະດີ ປົກປັກຮັກສາແບບບໍ່ທຳລາຍເນາະ ຜູ້ໃດເຂົ້າມາກະເບິ່ງ ແຕ່ວ່າບໍ່ທຳລາຍ ບໍ່ເຮັດອີ່ຫຍັງມັນ ມັນກະຈະຢູ່ນຳເຮົາໄປຕະຫຼອດ ບໍ່ວ່າຈະເປັນຈັກເດືອນຈັກປີ ເພາະວ່າມັນກະຢູ່ສະພາບເດີມ ເພາະເຮົາບໍ່ໄດ້ໄປເຮັດຫຍັງມັນເນາະ. ຖ້າເຮົາໄປ ມັນກະໄຫຼລົງພື້ນເນາະ. ເຈັບ ອູຟາ ອູຟ ເປີດ ເມື່ອກີ້ນີ້ກະໄຫຼລົງມາຫັ້ນ ເຈັບເນາະ ມີການບາດເຈັບໜ້ອຍໜຶ່ງ ເຈັບຫຼາຍ ຊິຄົມບໍ່ຄົມ ໂອ້ ເຈັບແຮງ. ມັນກະຈະເປັນປາກຖ້ຳເນາະ ນີ້ ຖ້ຳ ຫອຍອີ່ຫຍັງຕິດ ຂໍນັ່ງກ່ອນຕອນນີ້. ເຂົ້າໄປທາງໃນພຸ້ນມາເລີຍເນາະ. ນີ້ ອັນນີ້ກະເພເບິດ ນີ້ ພຸ້ນນະ ອອກໝົດ ອັນນີ້ກະເພແລ້ວ ໃສ່ໝວກໃສ່ອີ່ຫຍັງເພເບິດແລ້ວ ນີ້ເຈັບເລີຍ. ອັນນີ້ກະລົງມາເອົາທີ່ຄຸ້ມຄ່າ ອັນນີ້ກະບໍ່ຈັກກີ່ສະຕະວັດເລີຍ. ຈັກຊິໃສ່ໄດ້ເທົ່າໃດ ເປັນ ຢູ່ປາກຖ້ຳເນາະ ອັນນີ້ກະດີ ວິວງາມ. ສຽງອະໄລເວີຍ. ອັນນີ້ກະເປັນວິວປາກຖ້ຳ ສັງເກດເບິ່ງ ອັນນີ້ຄືແບບຂຽວ ຄືແບບໄດມອນເນາະ ໄດມອນອີ່ຫຍັງ ຂຽວໆ ເບິ່ງ ຂຽວໆ ສີຂຽວ ຢົກບໍ່ ເປັນຢົກບໍ່ ຫຼືວ່າຈັ່ງໃດ? ໃຫ້ເບິ່ງ ໄປທາງໃດ? ດີເນາະ ເຂົາບໍ່ຮັກກະກັບມາກິນຫຍ້າຄືເກົ່ານີ້ເນາະ. ດີບໍ່? ດີບໍ່? ມາກິນຫຍ້າຄືເກົ່ານີ້ ເຂົາບໍ່ຮັກກະ ແອນ ງຶກຫົວອີກ.